ເຮົາບໍ່ໄດ້ປະສົມໄອ້ອັນນັ້ນບໍ່ ພວກແອລກໍຮໍອີ່ຫຍັງບໍ່? ມັນໜຽວໂພດເດ້ນີ້ນະ. ມັນເປັນສີນ້ຳຫຼືສີນ້ຳມັນລະ? ມັນຕ້ອງ ມັນຄື ຢາກໄດ້ງາມ ເປັນຂີ້ໄລ່. ປົກກະຕິມັນຕ້ອງປະສົມເດ້ນີ້ນະ. ໃຜຊື້ມາຊະ? ລຸງລາວບໍ່ໄດ້ຊື້ໂຕປະສົມມານຳບໍ່ຊະ ຫຼືວ່າໂຕເຂົາປະສົມແລ້ວລະບໍ່ໂຕນີ້ນະ? ທັງບໍ່ໄລ່ກໍບໍ່ຮູ້ພີ່ນ້ອງເອີຍ. ເພາະວ່າມັນມີແບບບໍ່ຕ້ອງປະສົມກໍມີ ແຕ່ວ່າອັນນີ້ມັນຢາກໜຽວໆຫັ້ນນະ. ອອກມານີ້ເຂົາມີສີຂາວເນາະ. ໃຜນີ້ສາຍຟ້າ? ຂອງເຮົາ. ເອີ ເອົາລູກແມ່ລ້ຽງເສືອ ແມ່ເສືອ. ໃສ່ ປົດໝວກອອກດູ. ໂອ້ ສະບາຍດີອ້າຍ ສະບາຍດີ. ສະບາຍດີ. ເອີ ພໍ່ນ້ອງສາຍຟ້າເນາະນີ້ເນາະ. ນີ້ບໍ່ ອັນລົດນ້ອງບີ້ຊື້ມາໃຫ້ນະ? ແມ່ນແລ້ວ. ໂອ້ ສາຍຕາຢ່າງງາມເລີຍເນາະ. ດຽວຍັງ ດີບໍ່ໄດ້ມາບໍ່? ກຳລັງມາມັ້ງ. ເອົາວຽບເຂືອມາໃຫ້ລູກຊາຍ. ເອີ ລືມຫົວຈິກໄທບາດນີ້. ໃສ່ເບກລົດວ່າໃສ່ບໍ່ໄດ້. ເປັນແນວໃດ? ມັນບໍ່ມີເບກບໍ່ນີ້ນະ? ເອີ ໄປກັບບ່າວບີວານນີ້ ນັອດລັອກເບກອັນນີ້ເຮຍ. ເອີ ອັນນີ້ຈະຄ່ອຍແລ່ນມານະ ມັນບໍ່ມີເບກ. ໂອ້ ອັນນີ້ບໍ່? ອັນນີ້ບໍ່? ເອີ. ຕ້ອງປ່ຽນໂຕນີ້ໃໝ່ນີ້ ມັນໝຸ່ນໝົດລະ. ນີ້ປ່ຽນໂຕນີ້. ເອີ ເບກຫຼັງ. ເອີ ໃສ່ເສື້ອໃໝ່ເດ້ນີ້ເນາະ. ເອີ ເອີ ໂຄລາວບໍ່ນີ້? ແມ່ນແຫຼະ. ເອີ ເອີ ຄັ້ງແລກເດ້ພີ່ນ້ອງເອີຍ ທີ່ໄດ້ເຫັນພໍ່ນ້ອງສາຍຟ້ານີ້. ເຮົາກໍເຫັນຄັ້ງແລກ. ໂດຍ. ທໍ່ດັງເລີຍຄືຕິດແຮງ. ຈະຂັບເປັນບໍ່? ບໍ່. ຮະ? ບໍ່ ບໍ່ເປັນ. ໃສ່ເບກໃສ່ຫຍັງກໍຄັກແລ້ວເນາະ. ຖາມວ່າສາຍຟ້າເປັນບໍ່ຂີ່ລົດຈັກ? ຂ້ອຍຊິເອົາລົດຈັກໃຫ້ເຈົ້າວ່າ. ໂດຍ. ແລ້ວຂ້ອຍຊິຂີ່ລົດຖີບຄືເກົ່າວ່າ. ບໍ່ເປັນເພິ່ນວ່າ. ບໍ່ເປັນ ກໍເລີຍເອົາລົດຖີບໃຫ້ລູກ. ເອີ. ເອີ ມາຖ້າທາງນ້ອງບີ້ບໍ່? ນ້ອງບີ້ເພິ່ນໃຫ້ມາບໍ່? ເພິ່ນວ່າເພິ່ນຊິມາວ່າ. ເອີ ເພິ່ນຊິມາແປງລົດໃຫ້ນີ້ບໍ່? ຈັ່ງວ່າແຫຼະນະ ບໍ່ຮູ້ເລີຍ. ເພິ່ນໃຫ້ ເພິ່ນນັດຂ້ອຍຂຶ້ນມາພີ້. ເພິ່ນນັດມານີ້. ເຈົ້າເຮັດວຽກເຮັດງານຫຍັງຊະອ້າຍ ຕະກີ້ນະ? ແບກເຂົ້າ. ແບກເຂົ້າ. ແບກເຂົ້າຢູ່ໃນໂຮງສີໄດ້ນີ້ບໍ່? ເອີ ເອີ ໂຮງສີທາງແວ່ນອາໄລ. ເອີ ຕົ້ນໝາກຍອມບໍ່ນີ້? ແລ້ວເຂົ້າບໍ່ມີ ຕົ້ນໝາກຍອມ ແບກ ຂຶ້ນມາພີ້ບັດນີ້. ເອີ ເພິ່ນໃຫ້ເປັນເດືອນບໍ່ ຫຼືໃຫ້ເປັນໂຕນ? ເຮັດເປັນໂຕນນັ້ນນະ ມັນບໍ່ແມ່ນເປັນເດືອນ. ເອີ ຄັນມີແລ້ວກໍແບກເນາະ. ເອີ ບໍ່ມີແລ້ວກໍແມ່ນບໍ່ໄດ້ແບກ ແມ່ນບໍ່ໄດ້ເຮັດ ຢຸດ. ຢຸດ ເອີ ຢຸດແບກໄປສາມມື້ແລ້ວເດ້ນີ້. ໂດຍ. ເອົາໄປປູກແມ່ ມັນຊິຫ່ຽວ. ເຮົາປູກໄດ້ກິນ. ໄປ ໄປຂຸດຂຸມປູກໄປ. ໄປ ໄປ. ປູກປະໄວ້ ປູກປະໄວ້ກິນ. ເມືອ. ເອີ ເອົາແມ່ນຕິຖ່າຍ ເອີ ຖ້າລາວມາກ່ອນ ຢ້ານລາວມີວຽກ. ລາວມີວຽກ ລາວມີວຽກແລ້ວລາວໃຫ້ມາ. ມີວຽກກໍລາວຊິເວົ້ານຳຫຼັງກໍໄດ້ລະວະ. ຮະ ເຈົ້າມີວຽກບໍ່? ມີກໍບໍ່ຫຼາຍດອກ ວຽກຢູ່ບ້ານນະ. ວ່າຊິມາສົ່ງເຂົ້າເດ້ວ່າ. ເອີ ຖົມຄືນແລ້ວນີ້ ຫົວຂ່ານີ້ຖົມເດ້. ປູກເອົາແລ້ວຫົວຂ່າຮະ. ປູກໄວ້ແລ້ວຖົມແມ່ນີ້. ຝົນຕົກໃສ່ນີ້. ໃຜເຮັດສວນໃຫ້ນີ້? ຕັກນ້ຳ ຂ້ອຍຫົດ ຂ້ອຍຕອກກັບບ່າວບີວານນີ້. ເອີ ຕັກນ້ຳໃສ່ຜ້າມາຫົດນີ້ ຫົດຂຸມກ່ອນນີ້. ເອົາບົວຕັກ ຕັກຫົດ ຫົດ ຫົດ ໃຫ້ມັນເປັນຕົມ ແລ້ວຈັ່ງປູກລົງນີ້. ນີ້ ໄປເອົາມາ. ເອີ ເທົ່າແຄ່ນີ້ຕົວນີ້. ເຈົ້າຍັງບໍ່ທັນມີເມຍບໍ່ເຈົ້າ? ຍັງບໍ່ທັນເອົາເມຍໃໝ່ບໍ່? ບໍ່ໄດ໋. ຢູ່ກັບແມ່ບໍ່? ແມ່ນແຫຼະ. ຄືບໍ່ເອົາ? ໂອ້ຍ ເຮົາກໍຢ້ານເຂົາບໍ່ຖືກກັນ ບັດມີລູກແບບນີ້ແລ້ວນີ້. ເອີ ເຈົ້າໜ້ອຍລູກມຶງລູກກູນະ. ໂດຍ. ເຂົາວ່າເອົາບໍ່ວະ? ເອີ ແມ່ຮ້າງໄດ໋ ແມ່ຮ້າງບໍ່ມີລູກນີ້ຊິເອົາ. ເອີ ແມ່ຮ້າງບໍ່ມີລູກລະເອົາເນາະ. ເອີ ແມ່ຮ້າງມີລູກຂ້ອຍບໍ່ເອົາວະ. ໂດຍ ເຈົ້າໃຫ້ພໍ່ເຈົ້າເອົາບໍ່ ສາຍຟ້າ? ຮະ? ລາວຢາກເອົາກໍໃຫ້ລາວເອົາ. ຢ້ານວ່າບໍ່ໃຫ້ພໍ່ເອົາ. ປູກຜັກປູກຫຍັງໃສ່ພໍໄດ້ກິນ. ຮະ? ເອົາໄປຂາຍບໍ່? ເຈົ້າຊິຂາຍບໍ່? ຂາຍເຈົ້າຊິເຮັດແນວໃດລົງໄປ? ຈັກເຈົ້າເລີຍ ຢືມລົດລົງໄປ. ລົດບໍ່ມີເບຣກໃດ໋. ຂ້ອຍຂີ່ເອົາ. ນ້ຳມັນເດ້ ນ້ຳມັນໜ້ອຍດຽວໜຶ່ງ. ບໍ່ລົງ. ເອົາ ນ້ຳມັນກໍບໍ່ໄດ້ເຕີມໄປກໍບໍ່ມີຮະ. ເອີ ໃຊ້ສາຍຟ້າປູກບໍ່ເປັນບໍ່? ປູກເລີຍ ລົດບໍ່ມີນ້ຳມັນເລີຍ. ເຈົ້າກໍຫານ້ຳມັນໃສ່ແລ້ວເຈົ້າກໍຈະລົງໄປ ລົງໄປໂລດເລີຍ. ເຮົາບໍ່ມີເງິນ. ໂອ້ ປູກແຈນີ້ ຄັນພີ່ເຈົ້າບໍ່ມາໂພດ ລາວຕື່ມໃຫ້. ເອີ ເພາະວ່າໄປແລ້ວພີ່ເຈົ້າເບິດແນ່. ເອີ ເອົາໄປຂາຍຢູ່ໃສນະ? ທາງແມ່ລົງກິໂລພຸ້ນ. ບ້ານພັງໂຮນີ້ນະ. ບ້ານພັງໂຮ ເອີ. ນ້ຳມັນເຈົ້າຫຼາຍບໍ່ ດູດໃຫ້ເພິ່ນແດ່ຮະ? ຮະ? ໄອ້ນີ້ມາຂ້ອຍຊິໃຫ້ລາວໄປຊື້ໃຫ້ດອກ. ມັນເຮົາກໍເຫຼືອ 2 ຂີດໜຶ່ງ. ບໍ່ມີເລີຍ. 6000 ມີແຕ່ 4000. ເພິ່ນໃຫ້ເຕີມເທົ່າໃດນະ? ເຕີມຈັກພັນໄດ້ນະ? 20000 ເດ້. ຮະ ບໍ່ມີເງິນ ມີເງິນ 10000 ໜຶ່ງນີ້ ເອົ້າ. ເຮົາມີແຕ່ 6000 ນີ້ມີແຕ່ ເອົ້າ ມີແຕ່ 4000 6000 ເລີຍ. ເອົາ ເອົາ ນີ້ເອົາ. ຂອບໃຈເດີ. ຄ່ອຍແລ່ນເດີ. ລົດບໍ່ມີເບຣກ ຈຳໄດ້ຄ່ອຍໄປໄດ້. ຄ່ອຍໄປເດີ. ໃນຫ້ອງຫັ້ນເດ້. ຫ້ອງມຶງນະ ມຶງອາດຊິເຫັນນີ້ແຫຼະ. ບໍ່ໄດ້ກໍກຳລັງຊິເດີນທາງຂຶ້ນເໜືອ ພີ່ນ້ອງເອີຍ. ພໍດີວ່າມາພໍ້ພໍ່ນ້ອງສາຍຟ້າເພິ່ນເນາະ ມາຫາລູກຊາຍ ມາປູກມະເຂືອໃຫ້ລູກຊາຍ. ຄືປູກແຄມຮົ້ວແທ້? ຄືບໍ່ ເຂືອຊື່ໆ ມັນບໍ່ເປັນຫຍັງເນາະ. ຄືບໍ່ຫຍັບອອກອີກ? ມັນ ເອີ ມັນຊິບໍ່ຫະຮົ້ວບໍ່ ເວລາມັນເກີດ? ອ່ະ ພໍໃຊ້ ພໍ ພໍ. ຕົ້ນມະຂາມກໍຊິປູກ ໄມ່ໃຊ່ ຕົ້ນໝາກຍົມຊັ້ນ. ຕົ້ນໝາກຍົມກໍນ້ອຍໆຕິ ເປັນຕາລອດຢູ່ບໍ່? ຈັກຕົວ ບໍ່ລອດ ຫາມາໃໝ່. ຕົ້ນໃຫຍ່ເອົາມາບໍ່ໄດ້ ຕົ້ນມະຂາມກໍຊິປູກ ປູກແຄ່ຕົ້ນມະຂາມ. ອ່ະ ຄົນລົງ ມີປູກນີ້ນະ. ມະຂາມຫວານບໍ່? ເອີ ຢ້ານມັນບໍ່ລອດຕົ້ນຍົມນີ້. ຂາມຫວານຄືປູກໃກ້ເຮືອນແທ້ ບາດມັນໃຫຍ່ມັນຊິບໍ່ຫະຫຼັງຄາເຮືອນບໍ່? ຄືບໍ່ປູກຝັ່ງພີ້? ບໍ່. ຕົ້ນໝາກຍົມຄືກັນເດ້. ເອີ ໂອ້ຍ ຕົ້ນຍົມນີ້ກະບໍ່ລອດແລ້ວເດ້. ກະບໍ່ລອດບໍ່? ບໍ່ຄ່າເຈົ້າຄູນນະ ສະພາບ ເຈົ້າຄູນ ຄູນເດີ. ອ່ະ ໂອ້ ພີ່ນ້ອງເອີຍ ທາງວ່າບຸນກໍມາແຫຼະ ພີ່ນ້ອງເອີຍ. ໄປ ມີແຕ່ລະບ່າວໄປກ່ອນເດີ ສະເດີ ບັດນີ້ເດີ. ໂດຍ ໂດຍ ເອົາລົດຂຶ້ນລົດກ່ອນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ດຽວພົບເຈີກັນຢູ່ພຸ້ນແຫຼະ ພີ່ນ້ອງເອີຍ. ດຽວໄປຕໍ່ກັນອີກທາງ ແມ່ນບ່າວຕູນ ບ່າວຍາວ ບ່າວບຸນ. ໄປ ກັບກ່ອນເດີ ບັດນີ້ເດີ. ໂດຍ ໂດຍ ໄປ ສະບາຍດີເດີ. ໄປພີ່ນ້ອງເອີຍ. ເອົາ ໃສ່ສີແດງເລີຍນີ້ເນາະ ແດງຈຶ່ງຄຶ່ງຢູ່ບັດ. ໂດຍ ສະບາຍດີເດີ. ແກງແລ້ວບໍ່? ເອີ ແກງເທື່ອນີ້ຕະເບິ່ງໜຶ່ງ. ເອົາໃນນີ້ເລີຍບໍ່? ຈັກແລ້ວ ເຮົາກໍບໍ່ຈັກ. ບໍ່ຈັກແລ້ວ ຂ້ອຍບໍ່ເຄີຍທາສີຈັກເທື່ອ. ທາໄປກ່ອນລອບໜຶ່ງ ແລ້ວກໍມັນແຫ້ງ ກໍມາທາຊ້ຳອີກລອບໜຶ່ງ. ຄັນເຮົາທາອັນ ຄັນເຮົາທາບາດດຽວລອບໄປລອບມານະ ມັນຊິບໍ່ງາມ. ທາໄປບາງໆກ່ອນ ແລ້ວມັນແຫ້ງນີ້ກໍທາອີກລອບໜຶ່ງ. ຊາຂ້ອຍເຫັນເພິ່ນທາດອກ. ອັນນີ້ມັນໜາໂພດເດ້ນີ້ນະ ບາດແລ້ວເຈົ້າຊິໄປໃສ່ອີກລອບສອງ ມັນບໍ່ງາມ ມັນຍ້ອຍເບິດແລ້ວ. ດຽວນີ້ໃສ່ໄດ້ນີ້ເນາະ. ຈັ່ງວ່າແຫຼະ ເຈົ້າບໍ່ເຄີຍທາບໍ່ຊະ? ບໍ່ ອ່ະ ທາລົງເບິ່ງເນາະ. ຮະ? ໂອ້ຍ ບໍ່ ມັນຊິບໍ່ງາມ. ບໍ່ຮູ້. ຄືບໍ່ໃຫ້ຊ່າງເພິ່ນທາຊະ? ທາເລີຍ. ຮະ? ມັນເບິ່ງບໍ່ງາມ ສອງໂຕນີ້ ສອງໂຕລະໃຫ້ຊ່າງທາເອງ. ຕະບານນັ້ນ ໃຫ້ຊ່າງເພິ່ນທາໃຫ້ແລ້ວລະ. ທາງລຸງເຮີມວ່າແນວໃດຊະ? ລຸງເຮີມເພິ່ນວ່າໃຫ້ເຈົ້າທາບໍ່? ເອີ ວ່າເຂົາບໍ່ໄດ້ເຮັດຫຍັງກໍທາເລີຍ. ເອີ ໃຜກໍຢູ່ຊື່ຕິ. ເອົາ ເຮັດໂລດຊະ ຊ່ອຍຊ່າງເພິ່ນຈັ່ງແລ້ວໄວ ຈັ່ງໄດ້ຢູ່ໄວ. ບ່າວຕູນ ໄດ້ວ່າຫຼາຍ. ບ່າວຕູນລະຮ້ອງເພງມ່ວນໄດ໋ ບ່າວຕູນ. ໂອ້ ເອົາກັດເລາະເນາະ ແຕ່ອັນຄືກັດບັນກັດບັນ ເລາະເລາະເລື່ອງເລາະ. ເຈົ້າໃສ່ຝາມັນ ໂຕມັນຍ້ອຍ ເຈົ້າກໍປັດອອກກ່ອນ ບໍ່ໃຫ້ມັນຍ້ອຍ. ມັນບໍ່ເປັນນະ. ກູມີກູກັດອັນຄືຜູນໄດ້ເມື່ອຍ ເຮົາບໍ່ເຂົ້າມັນໃຫຍ່. ເມື່ອໃດເທື່ອວ່າ ເອົາເມື່ອເທື່ອ. ເອົາ ໃຫ້ເປັນຕູ້ແລ້ວເຮັດໃຫ້ເບິ່ງຮະ. ຜູ້ອາບນ້ຳຮ້ອນມາກ່ອນ. ມັນຍິງຕຶກສອງດົງນຳເດຍນະ ບໍ່ ນະດົງເມືອກັນເລີຍນີ້. ເບິ່ງເຂົາທາຄືງ່າຍເນາະ ບໍ່ໄດ້ເນາະ. ເອົ້າ ຜູ້ເພິ່ນເປັນ ເພິ່ນປັດປຶບໆໆໆໄປ ເພິ່ນເຮັດໄວໄດ໋. ເພິ່ນບໍ່ໄດ້ຄ່ອຍທາ. ເຕຍຊົດໄວ້ນະ ຢາກຂຶ້ນຢູ່ໄປ ເຕຍຊົດ ເຕຍປົກກະຕິແຕ່ເປົ່າ ເຕຍລຳແລ້ວ. ເອົາເຂົ້າເທື່ອລະເທື່ອນະ. ເທື່ອຊົດໄປຢູ່ທີ່ໃດເດີ ໄປຢູ່ທີ່ໃດເດີ ເຈົ້າເທື່ອລະປີ ເຂົາ ເອີ ເທື່ອທີ່ຊົດເລີຍ ຄືອັນຕາ ໂອເຄ ເທື່ອລະກະບາມອາຫານຊະ. ເອົາຕາງເອົາຕີ ໂອ້ໂຫ ມາຖ້າ. ລົດຍັງໄປບໍ່ໄດ້ບໍ່? ຍັງ ຍັງ. ໂອ້ ສີນີ້ເຮົາບໍ່ໄດ້ປະສົມນ້ຳປະສົມຫຍັງບໍ່? ຕ້ອງປະສົມນ້ຳບໍ່? ເອີ ກໍປະແມ່ນລະເຈົ້າລະ ເບິ່ງ ເຮົາບໍ່ໄດ້ປະສົມໄອ້ອັນນັ້ນບໍ່? ພວກແອລກໍຮໍອີ່ຫຍັງບໍ່? ມັນໜຽວໂພດເດ້ນີ້ນະ. ມັນຕະບາດ ກໍໜ້າເຈາະດາວອັນຕົວລະ. ມັນເປັນສີນ້ຳຫຼືສີນ້ຳມັນລະ? ມັນຕ້ອງ ມັນຄື ຢາກໄດ້ງາມ ມັນເປັນຂີ້ໄລ່. ປົກກະຕິມັນຕ້ອງປະສົມເດ້ນີ້ນະ. ໃຜຊື້ມາຊະ? ລຸງລາວບໍ່ໄດ້ຊື້ໂຕປະສົມມານຳບໍ່ຊະ ຫຼືວ່າໂຕເຂົາປະສົມແລ້ວລະບໍ່ໂຕນີ້ນະ? ທັງບໍ່ໄລ່ກໍບໍ່ຮູ້ພີ່ນ້ອງເອີຍ. ເພາະວ່າມັນມີແບບບໍ່ຕ້ອງປະສົມກໍມີ ແຕ່ວ່າອັນນີ້ມັນຢາກໜຽວໆຫັ້ນນະ. ອອກມານີ້ເຂົາມີສີຂາວເນາະ. ກໍຊິຊື້ມາທາຕັດເອົາ ຄັນໃສ່ສີດຽວກັນມັນບໍ່ງາມ. ເນາະ ຂາວອີກນີ້ເນາະ. ແມ່ນ ສີຫຍັງກໍໄດ້ ບໍ່ໃຫ້ສີດຽວກັນນະ. ມັນຍ່ອຍເບິດເດ້. ໃສ່ຍ່ອຍ ອັນນີ້ ບໍ່ໄດ້ຍ່ອຍ. ທາໂລດ ງາມແລ້ວຫັ້ນກະ. ນີ້ນະ ນີ້ຄືຫຼາຍນະ. ຊິໄດ້ແລ້ວ ມັນໜາໂພດເດ້. ປົກກະຕິເພິ່ນທາໄປກ່ອນຮອບໜຶ່ງ ແລ້ວໃຫ້ມັນແຫ້ງ ມາທາອີກຮອບສອງ ມັນເຫຼື້ອມເລີຍ. ມັນຕ້ອງທາຮອບສອງເດ້. ໃຫຍ່ເລື່ອງອະລວງ. ນີ້ນະ ສະອາລຸນ ກໍທາບໍ່ງາມ. ໃຜທາບໍ່ງາມ? ຂ້ອຍທາງາມ. ໃຜຊິບໍ່ຍ້ອງຂອງເຈົ້າຂອງເນາະ. ເອົາ ງາມກໍເວົ້າງາມ. ງາມ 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 ງາມ. ອັນນີ້ມັນຍ່ອຍເນາະ ອັນນີ້ເນາະ ມັນບໍ່ງາມອັນນີ້. ມັນໜຽວໂພດເນາະ. ມັນໜຽວ ຕ້ອງ ມັນເປັນສີນ້ຳບໍ່ ຫຼືວ່າສີປະສົມນ້ຳມັນ ສີປະສົມນ້ຳມັນບໍ່ໂຕນີ້ ຫຼືແນວໃດ? ອັນນີ້ຂ້ອຍກະ ມັນຕ້ອງປະສົມໄດ໋ນີ້ນະ. ເປັນຕົວພາສາອ່ານເປັນນະ ຂ້ອຍກະ. ປົກກະຕິມັນຕ້ອງປະສົມອະ. ຢາແຫຼະ ທາສອງອັນນີ້. ຢ່າເລີຍ ເປັນແນວໃດ? ທາໃຫ້ມັນຄຸງແດ່ກວ່ານະ. ຕາອັນເນີ້ຍ ເກືອຫຼວງ ເກືອ 1 ໂລໜຶ່ງ. ເຈົ້າມັນອອກບໍ່ງາມ ມັນໜຽວໂພດເນຍ. ໜຽວ ມັນຕ້ອງມີນ້ຳມັນ ນ້ຳມັນແອັດຊັງປະສົມໃສ່ກໍໄດ້. ໂອ້ຍ ໂອ້ຍ ຕ້ອງຖາມທາງບ່າວຕູນນະ ລາວເຄີຍຊື້ສີມາເລື້ອຍ. ແມ່ວ່າກໍບໍ່ເປັນ. ແຕ່ວ່າບໍ່ ປົກກະຕິມັນຕ້ອງປະສົມ ມັນໜຽວໂພດນີ້ນະ. ແມ່ນ ມັນໜຽວເນາະ. ແມ່ນ ປົກກະຕິນີ້ເຮົາ ເວລາເຮົາປັດມັນຊິດືນເລີຍ. ກໍປະສົມ ໄດ້ຍິນຫວຽດເວົ້າບໍ່ລະ? ຮະ? ເຈົ້າໄດ້ຍິນຢູ່ບໍ່ຫວຽດເວົ້າ? ຫວຽດນີ້ນະ ໃຫ້ທາຕົວນີ້ເລີຍ. ເພິ່ນບອກວ່າໃຫ້ທາເລີຍ ສະແດງວ່າມັນບໍ່ໄດ້ປະສົມ. ປະສົມນີ້ລະເນາະ. ຮະ? ສີຊອງ ອັນນີ້ລາວບໍ່ໄດ້ເວົ້າຫຍັງ. ໂອ້ ຈັ່ງວ່າແຫຼະຂ້ອຍກະ ຄັນວ່າມັນເປັນສີນ້ຳ ເຮົາກະປະສົມນ້ຳລົງ ຄັນນ້ຳມັນ ເຮົາກະເອົານ້ຳມັນປະສົມລົງ ບໍ່ໃຫ້ມັນໜຽວເດ້. ອັນນີ້ມັນໜຽວໂພດ ຂ້ອຍກໍບໍ່ເຂົ້າໃຈ. ທາແລ້ວນະ ງາມແລ້ວນີ້ກະນະ ເຫຼື້ອມມາເມົາ. ເອີ ກໍເບິ່ງແດ່ນີ້ ເຈົ້າອ່ານພາສາອອກບໍ່? ພາສາລາວຕ່ຳຕາຍບໍ່ເປັນ. ນະ ເຈົ້າບໍ່ໄດ້ຮຽນບໍ່? ບໍ່ໄດ້ຮຽນ. ແມ່ນບໍ່ຕຸ ຂອງມີລາວບໍ່ໄດ້ຮຽນບໍ່? ບໍ່ໄດ້ຮຽນ. ຈົ່ງຊິໄດ້ຮຽນ ຈົ່ງຊິຮຽນສູງແທ້ເຈົ້າ ຈົ່ງຊິຮຽນສູງແທ້ ສູງຢູ່ຕິ ຢູ່ປາຍມະຂາມພຸ້ນຕິ. ໃຊ້ລອງຕັ້ງດູ ດຽວໄກໆ ງາມບໍ່? ງາມຢູ່ຫັ້ນເດ້. ໂອ້ຍ ຄັກໆໆ ນີ້ ແນມ ເຮົາກໍແນມໄກໆ ເຮົາບໍ່ຕ້ອງແນມໃກ້. ຈັ່ງໃດມັນກໍຢູ່ສູງຢູ່ແລ້ວ. ເອີ ຈັ່ງໃດມັນກໍຢູ່ສູງຢູ່ແລ້ວ ຖ້າໂລດ ບໍ່ເປັນຫຍັງດອກ. ໃຜເປັນຄົນເລືອກສີນີ້ນີ້ ເຈົ້າເອງບໍ່? ໂດຍ ເລືອກເອງ. ເອີ ມັກສີແດງເນາະ. ເອີ ກໍງາມດີເດ້ລະ. ຕົວນີ້ສີຂາວ. ຄັນຢາກໃຫ້ມັນງາມນະ ເຈົ້າຊື້ໄອ້ກະດາດຊາຍມາຂັດກ່ອນ ໃຫ້ມັນກ້ຽງ ເຫຼື້ອມເນາະ. ແມ່ນ ໃຫ້ມັນເຫຼື້ອມ. ອັນນີ້ກະດາດເຈົ້າຍັງບໍ່ໄດ້ຂັດເດ້. ຄັນເຈົ້າຂັດນີ້ ເວລາເຈົ້າອັນທາສີມັນຊິເຫຼື້ອມເລີຍ. ເຫັນບໍ່ ໂຕໄມ້ມັນເປັນຂຸຍໆ ມັນເປັນກ້ອນ. ເຈົ້າຕ້ອງຂັດໃຫ້ມັນ ເອົາຫຍັງຂັດ? ກະດາດຊາຍຫັ້ນເດ້ ກະດາດໄອ້ນັ້ນນະ ເຈົ້າຮູ້ຢູ່ບໍ່? ກັນກະເຂົາຕາກ ເຂົາລວງແລ້ວ ເອົາມາແລ້ວກໍຖູໆໆ ຂັດໆ ກ່ອນ. ເພິ່ນເອົາສອງອັນນີ້ ຕົວນີ້ຫຼາຍແລ້ວ. ໂອ້ຍ ເຫຼືອສອງອັນໜຶ່ງ ທາໃຫ້ແລ້ວຊະ. ອັນສະຕາຊີມັນຊິເຫຼື້ອມ ມັນບໍ່ໄດ້ລົງເນາະ. ແມ່ນ ຊື້ເອົາແລ້ວ ອັນລະປະມານອັນລະ 5000 ຫຼື 10000 ນີ້ແຫຼະ. ເອົາມາແລ້ວກໍຖູໆໆໆ ຂັດໆ ອອກ ໃຫ້ມັນບໍ່ໃຫ້ໂຕໄມ້ມັນໂຕເປັນຂຸຍແລ້ວ ເວລາມັນເປັນຂຸຍເຮົາ ມັນຈະເປັນບ່າວເລີຍເນາະ. ເນາະ ກົບ ແຕ່ກົບອັນຕະບຸນເສຍ ເຂົາກົບແລ້ວແຕ່ເຂົາເນາະ. ກົບຢູ່ ກົບມັນກໍບໍ່ ມັນບໍ່ໄດ້ຊ່ຳເຮົາຂັດໃດ. ເຮົາຂັດແລ້ວມັນຊິເຫຼື້ອມ ມັນກ້ຽງ. ເອົາກະດາດຊາຍນະ ໄວ້ ກະດາດຊາຍມາຖູ ຖູນິດໜ້ອຍຊີ້ນະ. ເຫຼັກຍັງກິນຢູ່ເນາະ. ແມ່ນ ຍັງແຕ່ການໄວ້ ຖູ ສີອັນນີ້ ລູກຕິ່ງມາຈະດີ. ເອີ ສີນະ ໂດຍລູກຕິ່ງກີ້ ສີເຫຼື້ອມຫັ້ນ ຍັງເຊົາເລີຍ. ເອົາຄືລູກຕິ່ງມາຈະດີຄັກ ສີມັນໃສ່ຖົງ. ອ້າວ ເຈົ້າຄືບໍ່ເອົາຊະ? ສີນັ້ນມັນຊິຊຶບໆ ເດ້. ອັນນັ້ນນະ ສີເລືອດໝູເນາະ. ແມ່ນ. ອັນນີ້ສີແດງ. ອໍ ອັນນີ້ກໍງາມແລ້ວ. ກໍງາມນີ້ກະ ເອີ ເຈົ້າຂອງເປັນຄົນເວົ້າເອງເນາະ. ໄດ້ສີນັ້ນ ໄດ້ສີນີ້ແນ່. ເວົ້ານີ້ຊະ. ຍັງໄປຖາກມັນຢູ່. ເອີ ຖາກນະໃຫ້ກໍໄດ້. ເຮີ້ຍເນາະ ໄປຊື້ແນວມາຂັດຫັ້ນ ຄັນຢາກໃຫ້ມັນກ້ຽງ ແລ້ວກໍທາ ບໍ່ ໃຜຜູ້ໃດທາກໍງາມບັດນີ້ນະ. ຮະ ເດ້ ໃຫ້ອ້າຍເຈົ້ານີ້ໄປຊື້ໃຫ້ ເຈົ້າຮູ້ຢູ່ແຕ່ວ່າ ນັ້ນເດ້ ກະດາດຊາຍມາຂັດນະ. ເອີ ບຣະ ເຈົ້າຢວນເບິ່ງ ຄືຈະໄດ້ກໍຫັນເວດ ໃຫ້ອ້າຍເຈົ້າຫາໄປຊື້ໃຫ້ ຂັດໆໆໆ ສອງແຜ່ນເນາະ ແຜ່ນໜຶ່ງສອງແຜ່ນເນາະ ຊື້ມາແລ້ວ ມັນບໍ່ແພງດອກ ກະດາດຊາຍນະ. ມີບໍ່ອາຫານຫວຽດ ຄືຈະມີ ມີເບິດແຫຼະ ຄັນເຂົາຂາຍພວກອຸປະກອນນະ. ອັນນີ້ສີມັນບໍ່ເຂົ້າເນາະ. ແມ່ນ ສີມັນທານະ ມັນບໍ່ລະອຽດນີ້ເດ້ ເຫັນບໍ່ ເຫັນບໍ່ ຕົວໃດທີ່ ມັນຕິສີ ແຕ່ຕິໄມ້ ມັນເປັນແນວນີ້ ເຫັນບໍ່ ນີ້ ນີ້ ມັນກໍໄປຕາມນັ້ນ ມັນກໍເປັນຂຸຍໆ ຫັ້ນ ຄັນເຮົາຊື້ກະດາດຊາຍມາຂັດນະ ມັນຊິເຫຼື້ອມເດ້ ມັນຊິກ້ຽງເດ້. ສີກໍໄປ ໄປສະເໝີຢູ່. ແມ່ນ ສີມັນກໍໄປສະເໝີ. ເບິ່ງບໍ່. ເອົາ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນພີ່ນ້ອງເອີຍ. ລໍລຸ້ນກັນເບິ່ງເນາະ ວ່າຊິອອກມາແບບໃດ ວ່າຊິຂີ້ຮ້າຍຫຼືງາມເນາະ ລໍລຸ້ນກັນເບິ່ງພີ່ນ້ອງເອີຍ. ເຮັດຫຍັງຫະ? ຮະ? ໂອ້ຍເນາະ ໄປພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ. ໄປພີ່ນ້ອງເອີຍ ສະບາຍດີເດີ.